ຢາກມີຢູ່ມີກິນກໍເຮັດເອົາເນາະ ພີ່ນ້ອງເນາະ. ແລ້ວແລ້ວ ພີ່ນ້ອງເອີຍ ເມື່ອຍຫຼາຍ. ພີ່ນ້ອງເບິ່ງແດ່ ໜ້າຕາເປັນຈັ່ງໃດຊ່ວງນີ້. ໂອ້ໂຫ ຍິ້ມສູ້ ພີ່ນ້ອງເອີຍ ເຮັດເອົາ ສອງຜົວເມຍ. ພໍ່ແມ່ເພິ່ນເບີກທາງທີ່ທາງໃຫ້ແຫຼະ ມີທີ່ມີທາງໃຫ້ເຮັດໃຫ້ຫາກໍດີແລ້ວ. ສ່ຳນີ້ເຮົາເຮັດເອົາ ເຮົາປັ້ນເອົາ ພິກເອົາແຜ່ນດິນ ເຮັດຈັ່ງໃດໃຫ້ມັນຊິເປັນເງິນເປັນຄຳເນາະ ພີ່ນ້ອງເນາະ. ບ້ານເຮົາມັນບໍ່ມີຫຍັງຫາ ກໍເຮັດເອົາ ຫາເອົາສ່ຳນີ້ແຫຼະ. ໂອ້ຍ ພີ່ນ້ອງເອີຍ ກັດແຂ້ວ ກັດແຂ້ວໄດ໋ນີ້ ກັດແຂ້ວໃຫ້ມັນແລ້ວ. ຊິບ່າຍແລ້ວດຽວນີ້ ເກືອບບ່າຍໜຶ່ງແລ້ວ ເຫຼືອໜ້ອຍໜຶ່ງນີ້. ໂອ້ຍ ພີ່ນ້ອງເອີຍ ມັນເອົາຫຼາຍ ລົມກໍບໍ່ມີ ສູ້ເອົາກັບເມຍສອງຄົນ ຢາກໃຫ້ມັນແລ້ວມັນທົ່ວ ຢາກໄປຫາເຮັດແນວອື່ນ ຢາກໄປຫາເງິນຫາຄຳ ບ່າວກ້ອງກໍໄດ້ ເພາະວ່າເຮົາເຮັດວຽກນີ້ ມັນເປັນລາຍໄດ້ລາຍປີເນາະ ພີ່ນ້ອງເນາະ ເພື່ອຊິໄດ້ເງິນອີກ ໃຊ້ເວລາອີກດົນເນາະ ມີແຕ່ເບິດເນາະ ຖ້າເຮົາບໍ່ມີເງິນຕຸນໄວ້ ຍາກແດ່ຈັກໜ່ອຍ. ສຳບາຍດີ ສະຫວັດດີຄັບ ພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ ທາງຝັ່ງໄທຝັ່ງລາວເດີຄັບ ພໍ່ແມ່ພີ່ນ້ອງ. ມື້ນີ້ບ່າວກ້ອງອອກມາໄຮ່ ມື້ນີ້ອອກມາແຕ່ເຊົ້າຈັກໜ່ອຍ ແຕ່ກໍແດດອອກແລ້ວແຫຼະ. ໂອ້ ຮ້ອນຫຼາຍພີ່ນ້ອງເອີຍ ຮ້ອນອົບເອົ້າເລີຍແຫຼະມື້ນີ້ເນາະ. ວ່າຊິອອກມາປູກມັນມື້ສຸດທ້າຍແລ້ວແຫຼະ ຂຸດປູກຢູ່ແຈທາງພຸ້ນພີ່ນ້ອງເອີຍ ຢູ່ແຈທາງພຸ້ນເນາະ ຂຸດປູກສອງຄົນກັບເມຍມື້ນີ້. ພໍ່ເຖົ້າເມົາ ແມ່ເຖົ້າໄປຫາໜໍ່ໄມ້ມື້ນີ້ ນ້ອງສາວໄປໂຮງຮຽນເນາະ. ດຽວບ່າວກ້ອງກໍຊິອອກມາຕັດລຳກ່ອນນະພີ່ນ້ອງເອີຍ ຕັດລຳທີ່ລ້ຽງໄວ້ຊະກ່ອນເນາະ ຕັດລຳລ້ຽງໄວ້ກ່ອນ ແລ້ວກໍຈັ່ງຊິໄປຂົນໄປປູກກັບສາວນ້ອຍຢູ່ພຸ້ນແຫຼະ ໄປຂຸດເອົາພີ່ນ້ອງເອີຍ ຂຸດປູກ. ອັນທີ່ຍົກລ່ອງນີ້ເບິດແລ້ວເນາະ ເບິດງົບແລ້ວເນາະ. ປີໜ້າຈັ່ງວ່າກັນໃໝ່ ປີນີ້ເຮັດໄດ້ສ່ຳນີ້ເນາະພີ່ນ້ອງເນາະ ເອົາສ່ຳນີ້ໄປຊະກ່ອນເນາະ. ໂອ້ ເງິນຄຳຫາຍາກຫຼາຍຊ່ວງນີ້ເນາະ. ແຊ່ນ້ຳຢາພີ່ນ້ອງເອີຍ ນ້ຳຢາເລັ່ງລາກ ນີ້ ນ້ຳຢາເລັ່ງລາກ ຈັກຕາອີ່ຫຍັງ ຕາແປໂພບໍ ປະມານນີ້ແຫຼະ ໂພທີອີ່ຫຍັງ ປະມານນີ້ແຫຼະພີ່ນ້ອງ ຜົມກໍບໍ່ຈັກ ພໍ່ເຖົ້າຊື້ມາໃຊ້ເນາະ. ດຽວເຂົາຊິໄປຕັດເລີຍນັ້ນແຫຼະພີ່ນ້ອງ ຕັດລຳຕັດຫຍັງ ໃຫ້ພີ່ນ້ອງໄດ້ເບິ່ງນຳກັນເນາະ. ຕັດລຳແລ້ວພີ່ນ້ອງເອີຍ ຕັດແລ້ວກໍເອົາໄປລ້ຽງຫັ້ນແຫຼະນີ້ ບໍ່ແມ່ນ ກໍເອົາໄປແຊ່ນ້ຳຢາຊະກ່ອນເນາະ ກ່ອນຊິເອົາລົງໄປປູກ. ແລ້ວບ່າວກ້ອງກໍເລືອກລຳມັນມາແລ້ວເນາະ ເອົາລຳທີ່ໜ້າຊິແຂງແຮງທີ່ສຸດ. ອັນໃດທີ່ໜ້າບໍ່ລອດກໍຊິບໍ່ເອົາເນາະ. ໜຶ່ງກໍເຮັດວຽກແຂ່ງກັບເວລາພີ່ນ້ອງເອີຍ ມັນແດດແລ້ວເຮັດບໍ່ໄດ້ ມັນຮ້ອນແຮງ ຢ້ານເປັນລົມເປັນແລ້ງມາຍາກອີກ. ເງິນຄຳແຮ່ງຫາຍາກ ເອີຍ. ປູກນີ້ແລ້ວກໍຊິໄປປູກຕໍ່ອີກບ້ານບ່າວກ້ອງເດ້ພີ່ນ້ອງເອີຍ. ປູກນີ້ແລ້ວກໍໄປສວນໃນບ້ານອີກ ມີສວນໃນບ້ານອີກສວນໜຶ່ງ. ນັ້ນພໍ່ເຖົ້າລາວປູກແລ້ວແລ້ວ ແຕ່ວ່າມັນຕາຍ ຝົນຖິ້ມຊ່ວງດົນຫຼາຍເນາະ. ຈະບໍ່ລອດແລ້ວ ຄິດວ່າຊິໄປປູກໃໝ່ເນາະ ໄປຂໍລຳມັນຈາກຍາດຕິພີ່ນ້ອງເພິ່ນມາປູກເນາະ. ບ່າວກ້ອງກໍຊິໄປເອົາເນາະ ຕອນທ່ຽງນີ້ແຫຼະ ກັບເມືອບ້ານ ເພາະວ່າມື້ນີ້ຊິໄປກິນເຂົ້າທ່ຽງຢູ່ເຮືອນເນາະ ມື້ນີ້ ກິນເຂົ້າທ່ຽງຢູ່ເຮືອນມື້ນີ້ ເພາະວ່າມື້ນີ້ກໍແມ່ເຖົ້າໄປຫາໜໍ່ໄມ້ ແກງໜໍ່ໄມ້ກິນ. ຮ້ອນຫຼາຍພີ່ນ້ອງ ຮ້ອນແຕ່ເຊົ້າຫຼາຍ. ຮ້ອນແລ້ວກໍຍັງແມງຂີ້ນາກຫຼາຍອີກ ມັນເລີຍຢູ່ຍາກ. ແມງຂີ້ນາກນະ ປາດໂທ້ ຫຼາຍຄັກ ຕອມຫົວຕອມຫາງ. ອາກາດຮ້ອນໆ ແມງຂີ້ນາກຕອມນະ ປາດໂທ້ ມັນຫວຍຫງຸດຫງິດເລີຍແຫຼະພີ່ນ້ອງ. ຕັດໃນໄລຍະອັນປະມານ 15 ເຊັນນະພີ່ນ້ອງ ຄິດວ່ານະ 15 ເຊັນນະ ຄິດວ່າບໍ່ຍາວປານໃດ ເພາະວ່າເຮົາບໍ່ໄດ້ປູກຕັ້ງເນາະ ເຮົາປູກນອນ. ເພາະວ່າຄົນທີ່ບໍ່ມີງົບ ສ່ວນຫຼາຍເຂົາເຈົ້າກໍປູກນອນແຫຼະພີ່ນ້ອງເອີຍ. ບາງຄົນ ປີກ່ອນນີ້ບ່າວກ້ອງບໍ່ໄດ້ມາເຮັດປີກ່ອນນີ້ ແຕ່ວ່າເຮັດລຸ້ນບຸກເບີກນະ ບ່າວກ້ອງເຮັດເນາະ ຕອນແລກໆເລີຍນະ ເຮັດຕອນແລກໆນະ ມາຖາງໄຮ່ຖາງສວນນີ້ ໂອ້ຍ ລຳບາກຫຼາຍ ມີແຕ່ໜາມ. ພີ່ນ້ອງຄົງຊິຈັກແຫຼະ ປ່າດົງເນາະ ໜາມມັນຫຼາຍ. ສອງກະລະມັງໜ້າຊິພໍພີ່ນ້ອງເອີຍ ຄິດວ່ານະ ເພາະວ່າເມຍເອົາໄປແລ້ວກະສອບໜຶ່ງ ກະສອບກໍກະສອບປູນ ກະສອບປູນນ້ອຍພີ່ນ້ອງ ບໍ່ຄ່ອຍໃຫຍ່ປານໃດ. ເມື່ອວານນີ້ບ່າວກ້ອງໄດ້ໃສ່ກຳດັກໜູໄວ້ເດີພີ່ນ້ອງເດີ ດຽວມາເບິ່ງກັນ ເພາະວ່າວຽກກໍເຮັດ ແນວກິນກໍຕ້ອງຫານຳນັ້ນນະພີ່ນ້ອງ ບ້ານເຮົາມັນເປັນແບບນີ້ເດ້. ເປັນໃດ? ໂອ້ ບໍ່ອອກມາຊະພີ່ນ້ອງເອີຍ. ໃສ່ເອົາມັນມາໃສ່ເນາະ ແຕ່ມັນບໍ່ອອກມາຊ້ຳ ມັນໄປຢູ່ທາງອື່ນບໍ່ຈັກ ບໍ່ມີພີ່ນ້ອງ ບໍ່ດີດບໍ່ເດີດເລີຍ ສົງໄສໜີແລ້ວ ຄິດວ່າ. ມັນຄືອັດຮູໄວ້ ເບິ່ງດູພີ່ນ້ອງ. ມັນຄືອັດຮູໄວ້ເລີຍ. ມັນອັດຮູໄວ້ພີ່ນ້ອງ ບໍ່ຮູ້ວ່າຮູຄວາຍອີ່ຫຍັງ ນີ້ ເຫັນບໍ່ພີ່ນ້ອງ? ອັນນີ້ບ່າວກ້ອງໃສ່ໄວ້ເນາະ ແຕ່ວ່າມັນອັດຮູໄວ້ເລີຍ. ມັນໜ້າຈະເຮັດຮູໃໝ່ແລ້ວຄິດວ່າ ເທົ່ານັ້ນຮູນ້ອຍ ຮູ ໂຕນີ້ຮູໃຫຍ່ ໂຕນີ້ໜ້າຊິຢູ່ເລິກເລີຍແຫຼະອັນນີ້. ດຽວມາເບິ່ງນຳກັນພີ່ນ້ອງເອີຍ. ປ່າແຖວນີ້ມັນກໍເປັນປ່າໜູປ່າຫຍັງຫັ້ນແຫຼະ ແຖວນີ້ກໍໄດ້ ປ່າສັດ ສັດປ່າຫຼາຍຢູ່ ພວກໄກ່ປອກໄກ່ປ່າຫຼາຍ ພໍທີ່ຢູ່ໄດ້ກິນ ຖ້າວ່າຫາເປັນນະ. ເປັນສວນ ຄ່ອຍໆ ດຽວໄປຊ່ອຍສາວນຸ້ຍພີ່ນ້ອງເອີຍ. ເມື່ອຍຫຼາຍພີ່ນ້ອງ ຮ້ອນຫຼາຍ. ໂອ້ຍ ເປັນໃດ ເມື່ອຍແຮງບໍ່? ກຳລັງຍ່າງມາ ກຳລັງຊິລົງມືຂຸດພີ່ນ້ອງເອີຍ ແຕ່ມັນກໍເມື່ອຍ ມັນເອົ້າຫຼາຍ ບໍ່ມີຮອດລົມພີ່ນ້ອງເອີຍ. ເບິ່ງຕິຜູ້ສີແດດ ຮ້ອນເອົ້າຫຼາຍ ເມື່ອຍ ເມື່ອຍກໍສູ້ ບໍ່ສູ້ກໍບໍ່ໄດ້. ມື້ນີ້ພໍ່ເຖົ້າເມົາ ມາອອກມາບໍ່ໄດ້ ຮ້ອນຫຼາຍ ໜ້າກໍດຳປື້ໆເລີຍຊ່ວງນີ້. ປ່ອຍໂຕ ປ່ອຍໂຕຫຼາຍ. ແຕ່ວ່າເຮົາກໍເປັນລູກຊາວໄຮ່ຊາວນາເນາະ ຄືວ່າແຫຼະ ບໍ່ເປັນຫຍັງ. ຄັນໜ້າຂາວກໍຊິວ່າຊ່າງພາບ ແມ່ນຄວາມເມຍເຂົາວ່າເດ້ພີ່ນ້ອງເອີຍ. ນີ້ໜ້າດຳ ເຮົາລູກຊາວໄຮ່ຊາວນາຂອງແທ້ເນາະ. ຄັນວ່າມີເງິນມີຄຳ ຢາກໜ້າຂາວມັນກໍບໍ່ຍາກດອກເນາະພີ່ນ້ອງເນາະ. ຊ່ວງນີ້ຫາເງິນຫາຄຳໄປສາກ່ອນ ບ້ານເຮົາ ອັນໃດເຮັດໄດ້ກໍເຮັດໄປສາກ່ອນ. ເຫຼືອຫຼາຍເຕີບຢູ່ດອກພີ່ນ້ອງ ເຫຼືອສົນທາງນີ້ແຫຼະ ມີແຕ່ປ່າ ປ່າຕົ້ນໄມ້ໃຫຍ່ບັກຖິ້ມເບິດແລ້ວແຫຼະ ມັນເລີຍຮ້ອນ. ຄົນເຮັດໄຮ່ຫຼາຍປີນີ້ ຄັນບໍ່ເຮັດກໍບໍ່ໄດ້ກິນນະພີ່ນ້ອງເອີຍ. ຕ້ອງເຂົ້າໃຈອັນຊາວນານຳເນາະ. ອັນນີ້ເຮົາບໍ່ຕ້ອງປູກກໍໄດ້ໃນຄອງເຮົາວ່າ. ແຕ່ວ່າເປັນຫ້ວຍເປັນຮ່ອງດີທາງນີ້ນະ ຄັນເຮັດປູກທຸລົກທຸລຽນ ໂອ້ ໂອເຄເລີຍເດ້. ຄັນວ່ານ້ຳມັນເຖິງວ່າ ລະບົບນ້ຳມັນໄດ້ເນາະພີ່ນ້ອງ. ວ່າຄືວ່າແຫຼະ ປູກທຸລຽນຕ້ອງມີການດູແລເຂັ້ມງວດເດ້. ນ້ຳໃນຕ້ອງເຖິງ ເຂົາເຈົ້າວ່າ. ແຕ່ວ່າມີຄົນໄທເພິ່ນມາປູກຫຼາຍແຮງ ຄົນໄທເພິ່ນມາໄດ້ເມຍທາງລາວນະພີ່ນ້ອງ ເພິ່ນມາເຮັດຢູ່ທາງ ອີ່ຫຍັງເຂົາເອີ້ນ ຄຳຜາແລງ ຄຳຜາແລງພຸ້ນ ດົງໄຟບໍ? ຢູ່ເມືອງອີ່ຫຍັງ? ເມືອງເຮົານີ້ບໍ? ບ້ານເຮົານີ້ແຫຼະ. ເມືອງມະຫາໄຊນີ້ແຫຼະພີ່ນ້ອງເອີຍ ເຂົາເຈົ້າມາປູກຫຼາຍ. ຄັນວ່າຜູ້ໃດໄດ້ມາເຮັດກ່ອນກໍດີພີ່ນ້ອງເອີຍ ທາງບ້ານເຮົາ ເພາະວ່າຕະຫຼາດທຸລຽນບໍ່ຄ່ອຍມີ ມີແຕ່ເຮົາເອົານຳເຂົ້າມາຂາຍໃນບ້ານໃນເມືອງເຮົາເນາະ. ແຕ່ວ່າປູກເອງໄດ້ ເຮັດເອງໄດ້ ຄືຊິດີເນາະ. ແຕ່ສະພາບອາກາດບ້ານເຮົາມັນ ບາງບ່ອນມັນກໍບໍ່ເອື້ອອຳນວຍເນາະ ແຕ່ວ່າທາງພາກໃຕ້ເຂົາເຈົ້າປູກກິນຫຼາຍເລີຍເດ້ເນາະ ແລ້ວກໍຈຳໜ່າຍກັນຫຼາຍເລີຍແຫຼະ. ເອົາພີ່ນ້ອງເອີຍ ເອົາອີກຈັກຍົກສອງຍົກ ໜ້າຊິແລ້ວ ຄືຜົມວ່າແຫຼະມື້ນີ້ນະ ບໍ່ແລ້ວກໍຕ້ອງແລ້ວ ກັດແຂ້ວສູ້ແລ້ວມື້ນີ້ນະ ຢາກໃຫ້ມັນແລ້ວ ມັນທົ່ວ ຈັ່ງຊິໄດ້ໄປຫາເຮັດແນວອື່ນ. ເອົາພີ່ນ້ອງເອີຍ ສູ້ໄປນຳກັນເດີ ຜູ້ໃດກຳລັງເມື່ອຍກຳລັງທໍ້ ຄິດເຫັນຄອບຄົວໄວ້. ເອົາ ອ້ວນ ສູ້ບໍ່? ເອົາ ໂອເຄພີ່ນ້ອງເອີຍ ໄປເບິ່ງນຳກັນ ຮ້ອນຫຼາຍ ສູ້ອີກຈັກໜ້ອຍໜຶ່ງ ໃກ້ແລ້ວແລ້ວແຫຼະນີ້ ເຫຼືອບໍ່ຫຼາຍ ເຫຼືອຂຶ້ນມາ ຂຶ້ນໄປນີ້ເນາະ ຂຶ້ນໄປນີ້ແລ້ວກໍລົງມານີ້ ເອົາຈອບຂຸດເອົາ ເອົາຈົກຂຸດເອົາເນາະ ໄປ. ຢາກມີຢູ່ມີກິນກໍເຮັດເອົາເນາະພີ່ນ້ອງເນາະ. ແລ້ວແລ້ວພີ່ນ້ອງເອີຍ ເມື່ອຍຫຼາຍ. ພີ່ນ້ອງເບິ່ງແດ່ ໜ້າຕາເປັນຈັ່ງໃດຊ່ວງນີ້. ໂອ້ໂຫ ຍິ້ມສູ້ພີ່ນ້ອງເອີຍ ເຮັດເອົາສອງຜົວເມຍ. ພໍ່ແມ່ເພິ່ນເບີກທາງທີ່ທາງໃຫ້ແຫຼະ ມີທີ່ມີທາງໃຫ້ເຮັດໃຫ້ຫາກໍດີແລ້ວ. ສ່ຳນີ້ເຮົາເຮັດເອົາ ເຮົາປັ້ນເອົາ ພິກເອົາແຜ່ນດິນ ເຮັດຈັ່ງໃດໃຫ້ມັນຊິເປັນເງິນເປັນຄຳເນາະພີ່ນ້ອງເນາະ. ບ້ານເຮົາມັນບໍ່ມີຫຍັງຫາ ກໍເຮັດເອົາ ຫາເອົາສ່ຳນີ້ແຫຼະ. ໂອ້ຍ ພີ່ນ້ອງເອີຍ ກັດແຂ້ວ ກັດແຂ້ວໄດ໋ນີ້ ກັດແຂ້ວໃຫ້ມັນແລ້ວ. ຊິບ່າຍແລ້ວດຽວນີ້ ເກືອບບ່າຍໜຶ່ງແລ້ວ ເຫຼືອໜ້ອຍໜຶ່ງນີ້. ໂອ້ຍ ພີ່ນ້ອງເອີຍ ມັນເອົາຫຼາຍ ລົມກໍບໍ່ມີ ສູ້ເອົາກັບເມຍສອງຄົນ ຢາກໃຫ້ມັນແລ້ວມັນທົ່ວ ຢາກໄປຫາເຮັດແນວອື່ນ ຢາກໄປຫາເງິນຫາຄຳ ບ່າວກ້ອງກໍໄດ້ ເພາະວ່າເຮົາເຮັດວຽກນີ້ ມັນເປັນລາຍໄດ້ລາຍປີເນາະພີ່ນ້ອງເນາະ ເພື່ອຊິໄດ້ເງິນອີກ ໃຊ້ເວລາອີກດົນເນາະ ມີແຕ່ເບິດເນາະ ຖ້າເຮົາບໍ່ມີເງິນຕຸນໄວ້ ຍາກແດ່ຈັກໜ່ອຍ. ງານນີ້ແລ້ວພີ່ນ້ອງ ປະມານ 2 ໄລ່ນີ້ແຫຼະ ງານນີ້ກໍໄດ້ປະມານ 2 ໄລ່ 2 ໄລ່ໜ້ອຍໆເນາະ ໃຊ້ເວລາປະມານ 3 ມື້ປູກເນາະ ສ່ວນມາກກໍປູກສອງຄົນຜົວເມຍເນາະ. ມື້ວານນ້ອງກໍມາຊ່ອຍ ກໍຍັງໂອເຄຢູ່ ມື້ວານນີ້ກໍໄດ້ ຖ້າພຸ້ນແຫຼະ ຫຍ້າປົງຫຍ້າຫຍັງພຸ້ນ ຈັ່ງຊິໄດ້ອອກມາອີກພີ່ນ້ອງ. ແຕ່ກໍຍັງອີກສວນໜຶ່ງເດ້ ຍັງອີກສວນນັ້ນ ສວນນັ້ນຍັງເປັນປ່ານ້ອຍພີ່ນ້ອງເອີຍ ຕົ້ນໄມ້ນ້ອຍຕົ້ນນັ້ນນະ ຈະເອົາເລື່ອຍຕັດຫຍ້າມາຕັດເອົາເລີຍເນາະ ຕັດອອກແລ້ວກໍຂຸດປູກນະພີ່ນ້ອງເອີຍ. ໂຕນີ້ມີທຶນແດ່ ມີທຶນແດ່ກໍຍົກລ່ອງເອົາພີ່ນ້ອງ ມີທຶນແດ່ກໍຍົກລ່ອງເອົາ. ປີໜ້າຂາຍໂຕນີ້ໄດ້ກໍມີທຶນມີຫຍັງກໍເກັບໄວ້ ກໍຊິຍົກລ່ອງເບິດເລີຍພີ່ນ້ອງເອີຍ. ແລ້ວກໍຊິຖາງອອກ ເບີກອອກອີກ ແລ້ວຊິປູກຢາງບັດນີ້ເນາະ. ບ່າວກ້ອງກໍຊິພະຍາຍາມຫາເງິນໃຫ້ມັນຢູ່ໄດ້ເນາະ ປະຢັດອົດອອມເອົາຢູ່ບ້ານເຮົາ. ອັນໃດພໍຊື້ກໍບໍ່ຊື້ເນາະ ອັນໃດບໍ່ພໍກິນກໍບໍ່ກິນດອກ ອົດເອົາ. ມີເງິນມີຄຳຈັ່ງກິນ ກິນຕອນໃດກໍໄດ້ແຫຼະເນາະ ພີ່ນ້ອງເນາະ. ເອົາ ພີ່ນ້ອງ ມື້ນີ້ກໍຈົບລົງໂດຍດີ ງານເຮົາເກືອບບ່າຍກວ່າເນາະ. ເອົາ ໂອເຄ ພີ່ນ້ອງເອີຍ ປິດງານເດີມື້ນີ້ເດີ. ດີໃຈຫຼາຍ ແລ້ວໄປງານໜຶ່ງ ແລ້ວກໍຊິໄປເຮັດອີກຢູ່ໃນບ້ານອີກ. ພໍ່ເຖົ້າປູກກ່ອນ ຝົນມັນບໍ່ຮຳໃຫ້ ຝົນມັນປະດົນເນາະ ມັນຕາຍເບິດເລີຍ ພີ່ນ້ອງເອີຍ. ເອົາ ໂອເຄ ພີ່ນ້ອງ ບາຍບາຍ ຂອບຄຸນຫຼາຍໆ ທີ່ໃຫ້ການຕິດຕາມຮັບຊົມ ບ່າວກ້ອງແວະມາໃຫ້ກຳລັງໃຈເນາະ ພີ່ນ້ອງເນາະ ທັງໄທທັງລາວເນາະ ຕ່າງປະເທດເນາະ ຄົນລາວຄົນໄທທີ່ເພິ່ນໄປຢູ່ຕ່າງປະເທດເນາະ. ດຽວອີກບໍ່ດົນເນາະ ພີ່ນ້ອງເນາະ ເຮັດຫຍັງແລ້ວກໍຈັ່ງຊິເຮັດແນວນັ້ນແນວນີ້ທີ່ບ່າວກ້ອງເວົ້າຫັ້ນແຫຼະ ພີ່ນ້ອງ ເຮັດແນວຄ້າແນວຂາຍເລັກນ້ອຍ ພໍຄອບຄົວໄດ້ມີວຽກເຮັດງານທຳເນາະ ພີ່ນ້ອງເນາະ ຊິຄ່ອຍພັດທະນາ ແລະ ແກ້ໄຂໃນຈຸດທີ່ບົກຜ່ອງເນາະ ພີ່ນ້ອງເນາະ. ເອົາ ໂອເຄ ພີ່ນ້ອງຄັບ ຂອບຄຸນຫຼາຍໆຄັບ.